ໄວ້ໃສ? ຄືເຫັນລຸງຊູວ່າເຂົາເຈົ້າເຮັດຄົວຢູ່ໃນໃສ? ແລ້ວຂ້ອຍຊິໄປທາງໃດກ່ອນທຸກຄົນ? ອັນເປັນດິນໜຽວຫັ້ນນະເນາະ ແລ້ວມັນຢາກລື່ນ ຢາກພະລາດງ່າຍທຸກຄົນເອີຍ. ຊ່ອຍຂ້ອຍແດ່ ມາຍູ້ລົດຊ່ອຍຂ້ອຍແດ່ເດີ. ຢ່າງເລີຍນີ້ ນີ້ເດ້ທຸກຄົນ ນີ້ ເຫັນບໍ່? ໃນນີ້ນີ້ມັນຈະເປັນໂນນຂຶ້ນມານະ. ນ້ອງປຶ້ມຈຶ່ງບໍ່ຢາກລົງມາແຕ່ພຸ້ນນະ ຢ້ານມັນເປັນໂນນແບບຊີ້ ແລ້ວມັນຈຸກລຸກລົງໄປເລີຍຫັ້ນນະ. ສະບາຍດີພໍ່ແມ່ປ້າລຸງເດີ ພີ່ໆ FC ທຸກຄົນເນາະ. ພົບກັບນ້ອງປຶ້ມຄືເກົ່າທຸກຄົນ ໃນຕອນແລງວັນອາທິດ. ບ້ານນ້ອງປຶ້ມຈະເອີ້ນວ່າຕອນແລງລະໃດ ບ່າຍ 4 ໂມງແລງເນາະ. ນ້ອງປຶ້ມກໍໄດ້ເຮັດວຽກແລ້ວແຕ່ວຽງແຕ່ເວັນທຸກຄົນ. ມື້ນີ້ເນາະ ນ້ອງປຶ້ມຈະພາທຸກຄົນໄປເບິ່ງນ້ຳຫ້ວຍ ຫຼືວ່ານ້ອງປຶ້ມຈະໄປອັບເດດນ້ຳຫ້ວຍທາງໄປນານ້ອງປຶ້ມນັ້ນເອງທຸກຄົນ. ທີ່ວ່ານ້ອງປຶ້ມໄດ້ຖ່າຍຄລິບຕອນນັ້ນເນາະ ແມ່ນນ້ຳຫ້ວຍຂຶ້ນຫຼາຍ ເນື່ອງຈາກວ່າຝົນຕົກຫຼາຍວັນທຸກຄົນ ກໍເລີຍເຮັດນ້ຳຫ້ວຍນັ້ນມັນໜູນກັນ ແລ້ວມັນກໍຂຶ້ນເນາະ ກໍເລີຍວ່າຂຶ້ນຫຼາຍພໍສົມຄວນ. ແຕ່ຫຼັງຈາກນັ້ນມາກໍບາງມື້ກໍມີຝົນແຮງເນາະ ແລ້ວກໍສອງສາມມື້ມານີ້ແມ່ນຝົນໄດ້ຢາກເຊົາແດ່ແລ້ວເນາະ ກໍມີແຕ່ຝອຍເມັດລົງຊື່ໆທຸກຄົນ. ມີແຕ່ນ້ອງປຶ້ມຈະພາທຸກຄົນໄປເບິ່ງເນາະ. ນ້ອງປຶ້ມກໍນັບຕັ້ງແຕ່ມື້ນັ້ນເນາະ ກໍບໍ່ໄດ້ອອກໄປອີກເລີຍ ພາກັນຂົນປຸຍເຂົ້າມາຄືເກົ່າ ແລ້ວກໍບໍ່ໄດ້ໄປທຸກຄົນ. ແລະມື້ນີ້ກໍເລີຍວ່າຝົນຊາ ກໍເລີຍວ່າຊິໄປເນາະທຸກຄົນ. ຕອນແລງນ້ອງປຶ້ມກໍໄປເກືອເປັດຕັ້ງແຕ່ 3 ໂມງ ໜຶ້ງເຂົ້າໄວ້ເນາະ ໜຶ້ງເຂົ້າແລງນີ້ແຫຼະ 3 ໂມງ ບ່າຍ 3 ເພື່ອວ່າຢາກໄປເບິ່ງນ້ຳທຸກຄົນ. ແລະມື້ນີ້ນ້ອງປຶ້ມຈະເດີນທາງໄປຄົນດຽວ ຄືແມ່ເພັດບໍ່ໄດ້ໄປນຳທຸກຄົນເນາະ ກໍເລີຍວ່າໃຫ້ນ້ອງປຶ້ມໄປຊະ ເພິ່ນວ່າ ໄປເບິ່ງຈັ່ງໃດລະຈຶ່ງມາບອກຂ່າວ ເພິ່ນວ່າໄດ໋. ແຕ່ວ່ານ້ອງປຶ້ມກໍໄປກັບພີ່ໆ FC ທຸກຄົນເດ້ເນາະ ນ້ອງປຶ້ມບໍ່ໄດ້ໄປຄົນດຽວເດີ ຊິພາໄປນຳກັນ. ແລ້ວນ້ອງປຶ້ມກໍຈະເດີນທາງເນາະ ຈະເດີນທາງອອກຈາກບ້ານນ້ອງປຶ້ມນີ້ໄປເສັ້ນໃໝ່ເນາະ. ນ້ອງປຶ້ມໄປຕອນນັ້ນ ນ້ອງປຶ້ມຖ່າຍຄລິບໄປເສັ້ນທາງແດງທຸກຄົນ ເປັນຫີນແດງຫີນແຮ່ນະ. ແລະມື້ນີ້ນ້ອງປຶ້ມຈະພາທຸກຄົນໄປເສັ້ນທາງດຳ ກໍຄືທາງທີ່ເພິ່ນລາດຢາງເນາະ ຈະໄປທາງນີ້ ໄປເບິ່ງໝູ່ບ້ານຂອງນ້ອງປຶ້ມທາງນີ້ເດີ ວ່າເປັນຈັ່ງໃດແດ່ ເສັ້ນທາງເປັນຈັ່ງໃດແດ່ທຸກຄົນ ໄກຈາກນານ້ອງປຶ້ມບໍ່ ຈາກເສັ້ນທາງໂຕນີ້ເນາະ. ມື້ນີ້ໄປເສັ້ນທາງໃໝ່ເດີທຸກຄົນເດີ. ໄປ ດຽວເຮົາເດີນທາງກັນເລີຍທຸກຄົນ ດຽວມັນຊິຄ່ຳ. ອ້າວ ກໍພົບກັບແມ່ເພັດເດີ. ສະບາຍດີເດີແມ່ເພັດ. ສະບາຍດີ. ແມ່ເພັດເຝົ້າເຮືອນ ມື້ນີ້ແມ່ເພັດບໍ່ໄດ້ໄປນຳເດີ. ຢູ່ເຮືອນເບິດມື້. ຝົນຕົກເນາະ ບາງຊັ້ນກໍແບບຕົກແຍ່ໆ ເບິດມື້ເບິດເວັນ ຫາກໍຊິເຊົາທຸກຄົນ. ວ່າຝົນ. ປາດຽວຂ້ອຍຊິໄປກໍເດີ ມາແວ່ທັກທາຍແມ່ເພັດໜ້ອຍໜຶ່ງເນາະ. ໄປເລາະເບິ່ງແດ່ ນ້ຳປາກເປັງປາກເປີດກໍໄດ້ ຄັນມັນຂ້າມໄປໄດ້ໃດ໋. ມັນລຸມັນຫຼົງລົງກໍພາດ. ໂອເຄ ຄັນມັນຂ້າມໄປໄດ້ ຄັນຂ້າມໄປບໍ່ໄດ້ ຂ້ອຍກໍກັບມາ. ມື້ໜ້າຂ້ອຍຍັງຊິໄປເຈົ້າ. ແມ່ເພັດຢູ່ເຮືອນມື້ນີ້. ໄປທຸກຄົນ ໄປກັນ. ເອົາ ທຸກຄົນ ນ້ອງປຶ້ມແມ່ນຈະເລີ່ມເດີນທາງອອກຈາກເສັ້ນທາງໝູ່ບ້ານຂອງນ້ອງປຶ້ມເລີຍເດີ. ເສັ້ນທາງນີ້ແມ່ນ້ອງປຶ້ມໄດ້ຖ່າຍຄລິບຕອນໄປເບິ່ງນ້ຳເຊຈຳພອນເດີທຸກຄົນ. ເຊິ່ງວ່າເສັ້ນທາງນີ້ຈະຢູ່ໃນໝູ່ບ້ານແກ້ງກອກທົ່ງ ເມືອງຈຳພອນ ແຂວງສະຫວັນນະເຂດເດີທຸກຄົນ. ເຮົາຜ່ານມານີ້ກໍຈະເຫັນຮ້ານເນາະ ຮ້ານປີ້ງເປັດທຸກຄົນ ແລ້ວກະເຫັນຂົນສົ່ງໄທລາວ. ເສັ້ນທາງໝູ່ບ້ານຂອງນ້ອງປຶ້ມເສັ້ນນີ້ແມ່ນເພິ່ນໄດ້ລາດຢາງແລ້ວເດີເນາະ ແຕ່ໄດ້ປີສອງປີແລ້ວທຸກຄົນເນາະ. ນີ້ມາຮອດນີ້ກໍຈະພໍ້ທົ່ງນາທີ່ເຂົ້າຂຽວງາມຄືເກົ່າ ແລ້ວກໍມາພໍ້ເຮືອນຫຼັງນ້ອຍໆນີ້ນະ ເພິ່ນກຳລັງເຮັດແລ້ວ ເປັນຕາແພງຕາແພງ. ພໍເຮົາເດີນທາງໄປອີກຈັກໜ້ອຍ ເຮົາກໍຊິພໍ້ສີ່ແຍກເນາະທຸກຄົນ. ສີ່ແຍກນີ້ນະແມ່ນສີ່ແຍກທຳອິດທີ່ວ່າເຂົ້າມາໃນຕົວເມືອງຈຳພອນເດີ ຫຼືບາງຄົນກໍຈະເອີ້ນວ່າສີ່ແຍກໂຮງໝໍ. ແລ້ວເປັນຫຍັງຄົນສ່ວນຫຼາຍຈຶ່ງເອີ້ນສີ່ແຍກນີ້ວ່າສີ່ແຍກໂຮງໝໍ? ເພາະວ່າເສັ້ນທາງທີ່ນ້ອງປຶ້ມລົງມານີ້ເນາະ ເປັນເສັ້ນທາງໄປໂຮງໝໍເມືອງຈຳພອນ. ແລ້ວນ້ອງປຶ້ມກໍໄດ້ລ້ຽວຂວາເດີ ຖ້າວ່າລ້ຽວຊ້າຍແມ່ນເຮົາຈະໄປກອກແຄນ ຫຼືວ່າໄປຕະຫຼາດນັ້ນເອງ. ຖ້າເຮົາລ້ຽວຂວາມາແມ່ນເຮົາຈະເດີນທາງຊື່ຕົງໄປທາງຫຼັກ 35 ເນາະທຸກຄົນ ຫຼືວ່າເຮົາຈະເຂົ້າໃນເມືອງນະຄອນໄກສອນ ກໍແມ່ນຜ່ານເສັ້ນທາງນີ້ທາງດຽວເລີຍເດີ. ແລ້ວກໍຍັງມີອີກເມືອງທີ່ຜ່ານເມືອງຈຳພອນເດີທຸກຄົນ ນັ້ນກໍຄື ເມືອງຊົນນະບູລີ. ຖ້າໃຜເດີນທາງໄປເມືອງຊົນນະບູລີ ແຂວງສະຫວັນນະເຂດ ກໍຈະຜ່ານເສັ້ນທາງເສັ້ນນີ້ເລີຍທຸກຄົນ. ນັ້ນແຫຼະ ລົດໂດຍສານຈະຜ່ານທັງສອງເມືອງ. ລົດໂດຍສານເມືອງຊົນນະບູລີກໍສາມາດຜ່ານມາສົ່ງຄົນຢູ່ເມືອງຈຳພອນໄດ້ເດີ ເພາະວ່ານ້ອງປຶ້ມເຄີຍຂີ່ມາແລ້ວ. ທີ່ນີ້ແມ່ນຍັງຢູ່ໃນເຂດໝູ່ບ້ານແກ້ງກອກທົ່ງເດີທຸກຄົນເນາະ. ເຮືອນປະຊາຊົນກໍຈະມີຫຼາຍຫຼັງພໍສົມຄວນເດີ ເພາະວ່າເປັນໝູ່ບ້ານໃຫຍ່. ນີ້ມາຮອດທາງແຍກນີ້ ຂຶ້ນໄປເສັ້ນນີ້ກະແມ່ນບ້ານແກ້ງກອກທົ່ງຄືກັນເດີ ທາງໄປວັດທີ່ພໍ່ນ້ອງປຶ້ມຢູ່. ເຮົາຂີ່ລົດມາແລ້ວເຮົາກະມາພໍ້ອາຈານເນາະ ອາຈານທີ່ເຄີຍສອນຢູ່ ມ.ປາຍທຸກຄົນ. ມາຮອດນີ້ກະຍັງບໍ່ໄດ້ວິດໃດ໋ ເຂດບ້ານແກ້ງກອກທົ່ງຫັ້ນເນາະ ຍັງມີຢູ່. ນີ້ມາຮອດນີ້ທຸກຄົນເຫັນປ້າຍກໍຄືຕະຫຼາດພອນໄຊ. ຕະຫຼາດນີ້ເພິ່ນໄວ້ຮອງຮັບຕອນນ້ຳຖ້ວມເນາະທຸກຄົນ. ທຸກຄົນຖາມວ່າບ້ານນ້ອງປຶ້ມເຄີຍນ້ຳຖ້ວມບໍ່? ເຄີຍເນາະ ເຄີຍຖ້ວມໝູ່ບ້ານແກ້ງກອກໃນປີ 2019 ທຸກຄົນ ຖ້ວມໜັກເລີຍ. ແຕ່ເກີດມານ້ອງປຶ້ມຫາກໍເຫັນ ຖ້ວມເບິດ ຮອດຕະຫຼາດທຸກຄົນ. ທຸກຄົນກໍໄດ້ຮຸບເຄື່ອງຮຸບຂອງຍ້າຍມາບ້ານແກ້ງກອກທົ່ງພີ້ເດີ ບ່ອນນ້ອງປຶ້ມຢູ່ມັນເປັນໂນນ. ພໍແຕ່ເຮົາເດີນທາງມາຮອດເຂດນີ້ເນາະທຸກຄົນ ກະໃກ້ຈະສິ້ນສຸດເຂດບ້ານແກ້ງກອກທົ່ງ ເມືອງຈຳພອນ ແຂວງສະຫວັນນະເຂດແລ້ວເດີ. ນີ້ກະແຍກຂຶ້ນໄປເປັນໝູ່ບ້ານແກ້ງກອກທົ່ງຄືກັນເດີ. ນີ້ທຸກຄົນກໍຊິໄດ້ເຫັນວິວທົ່ງນາເນາະ. ອັນນີ້ເພິ່ນຈະມັກເອີ້ນວ່າທົ່ງນາຕີນບ້ານ. ປ້າຍທີ່ເຮົາຜ່ານມາຫວ່າງກີ້ນີ້ແມ່ນປ້າຍບ້ານດົງໜອງຂຸ້ນເດີທຸກຄົນ. ດົງໜອງຂຸ້ນ ເມືອງຈຳພອນ ແຂວງສະຫວັນນະເຂດ. ແລ້ວເຮົາກໍຂີ່ມາຮອດທາງແຍກທີ່ນ້ອງປຶ້ມພາຖ່າຍມາຄລິບກ່ອນເນາະທຸກຄົນ. ນ້ອງປຶ້ມຂຶ້ນມາເສັ້ນທາງນີ້ເລີຍ. ສາມາດໄປໄດ້ຫຼາຍທາງເດີນານ້ອງປຶ້ມອັນທຸກຄົນ. ທີ່ທຸກຄົນເຫັນນີ້ເນາະ ທີ່ວ່າເປັນປ້າຍສີແດງຈະເປັນຂົນສົ່ງ ຫຼືວ່າເປັນບ້ານພັກເກສເຮົາສ໌ເນາະທຸກຄົນ ຢູ່ໃນຕົວເມືອງເລີຍເດີ. ນີ້ລົດໂດຍສານເມືອງຊົນນະບູລີ. ພໍມາຮອດນີ້ກະຮອດທາງລົງນາຂອງນ້ອງປຶ້ມແລ້ວ. ທາງແວະລົງນາຈະຢູ່ເບື້ອງຊ້າຍມືເດີທຸກຄົນ ຕົງກັນຂ້າມກັບປ້າຍວັດປ່າ ອັນນາແກ້ວບຸນທັນ ຢູ່ບ້ານດົງໜອງຂຸ້ນເດີ. ນີ້ ຖ້າຊື່ໄປເລີຍຈະອອກສາຍຫຼັກ 35. ມີພີ່ FC ຖາມວ່າ ເມືອງນ້ອງປຶ້ມຢູ່ນີ້ອອກໄປໃສ່ເມືອງອຸທຸມພອນໄດ້ບໍ່? ແມ່ນສາມາດອອກໄປໃສ່ເມືອງອຸທຸມພອນໄດ້ເດີ. ຖ້າເຮົາຮອດຫຼັກ 35 ແລ້ວຈະມີເສັ້ນທາງຊື່ເນາະ ລ້ຽວຂວາມືຊື່ໄປເລີຍ ກໍຈະເຊື່ອມຕໍ່ໃສ່ກັບເມືອງອຸທຸມພອນນະທຸກຄົນ. ໂອ້ ເພິ່ນປ່ອຍນ້ຳມາ ນ້ຳໄຫຼທຸກຄົນ. ອັນນີ້ກໍແມ່ນນາໝູ່ນ້ອງປຶ້ມເນາະ ເພິ່ນຈະດຳເອົາບາງໄຮ່ ແລ້ວກໍຫວ່ານເອົາບາງໄຮ່. ລົກກ້າກໍມີທຸກຄົນເອີຍ. ເບິ່ງ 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 ຈັບຢູ່ກ່ອນ. ນີ້ເຫັນໃກ້ໆເລີຍ. ນ້ອງປຶ້ມປັບມຸມໃຫ້ແລ້ວທຸກຄົນ. ຂ້ອຍຊິບໍ່ພາລົດລົ້ມບໍ່ບາດນີ້? ມາເອົາຂ້ອຍເດີ. ເອົາແປັບໜຶ່ງທຸກຄົນ ນ້ອງປຶ້ມຂໍອະນຸຍາດປິດແປັບໜຶ່ງ ນ້ອງປຶ້ມຢ້ານພາລົດລົ້ມເດີ. ຫົນທາງປະມານນີ້ເລີຍ ເພິ່ນປ່ອຍນ້ຳໄວ້ໃສ? ຄືເຫັນລຸງຊູວ່າເຂົາເຈົ້າເຮັດຂົວຢູ່ໃນໃສ? ແລ້ວຂ້ອຍຊິໄປທາງໃດກ່ອນທຸກຄົນ? ອັນເປັນດິນໜຽວຫັ້ນນະເນາະ ແລ້ວມັນຢາກລື່ນ ຢາກພະລາດງ່າຍທຸກຄົນເອີຍ. ຊ່ອຍຂ້ອຍແດ່ ມາຍູ້ລົດຊ່ອຍຂ້ອຍແດ່ເດີ. ໄປເດີນທາງຕໍ່. ເມື່ອກີ້ນີ້ແມ່ນພໍ່ນ້ອງໝູເນາະ ພໍ່ນ້ອງມຸກສະຫວັນ. ເພິ່ນຊິໄປໄດ້ບໍ່? ໄປໆ ນຳໄປ ນຳໄປ ນຳໄປ. ຮອດແລ້ວທຸກຄົນ. ໂອ້ຍ ຮອດແລ້ວ ຈອດລົດໄວ້ແລ້ວເນາະ. ເດ້ ມື້ນີ້ນ້ຳກໍຖືວ່າໄດ້ລົດລົງເນາະທຸກຄົນ. ພາສານ້ອງປຶ້ມກໍໄດ້ບົກລົງແລ້ວ. ນ້ຳຫ້ວຍຊຽງດວງ ເພິ່ນກໍໄດ້ບົກລົງໄປໃນໄລຍະໜຶ່ງເນາະທຸກຄົນ. ເຮົາມາມື້ນັ້ນນະ ແມ່ນນ້ຳຍັງຖ້ວມຂຶ້ນມາຮອດພີ້ເນາະ ເພິ່ນລາດຂຶ້ນມາຮອດພີ້. ຕອນນີ້ນີ້ແມ່ນໄດ້ບົກລົງແລ້ວເດີ ໄດ້ລົດລົງແລ້ວ. ຖ້າວ່າຝົນບໍ່ຕົກມື້ແລງ ມື້ອື່ນ ນ້ອງປຶ້ມກໍໜ້າຈະໄດ້ຂັບລົດຜ່ານໄດ້. ພໍ່ນ້ອງໝູເພິ່ນຂັບລົດຜ່ານໄດ້ທຸກຄົນ ກີ້ນີ້ນະ ແບບວ່າທໍ່ລົດເພິ່ນມັນສູງຂຶ້ນຫັ້ນນະເນາະ ບັດທໍ່ລົດນ້ອງປຶ້ມພັດມັນອັນຕ່ຳ ເອົາໄປກໍຢ້ານມັນດັບກາງຫ້ວຍ ພໍແຮງບໍ່ໄດ້ເມືອ. ນ້ຳກໍຖືວ່າໄຫຼແຮງເດີທຸກຄົນເດ້. ອັນນີ້ແມ່ນຫ້ວຍທາງຜ່ານໄປນານ້ອງປຶ້ມເນາະ. ນ້ອງປຶ້ມກໍຈະຂ້າມຫ້ວຍເສັ້ນນີ້ແຫຼະທຸກຄົນໄປ. ແຕ່ເກົ່າເພິ່ນເຮັດຕ້ອນໃນຫັ້ນ ປີນີ້ຍັງບໍ່ມີຄົນເຮັດ ໜ້າຈະອີກເຂົ້າສູງທຸກຄົນ. ມື້ນີ້ນ້ອງປຶ້ມຍັງຂ້າມໄປບໍ່ໄດ້ເດີເນາະ ໄດ້ມາຢືນເບິ່ງຖຽງນານ້ອຍ ເຫັນບໍ່ທຸກຄົນ? ຊິຊູມໃຫ້ເບິ່ງເດ້ ຮົ້ວສີຂຽວເນາະ ຮົ້ວສີຂຽວນະແມ່ນນານ້ອງປຶ້ມ ຖຽງນ້ອງປຶ້ມເດີ. ຄືວ່າເພິ່ນເຮັດຂົວຢູ່ທາງນະ ສົງໄສເພິ່ນເຮັດຂົວໄວ້ທ່ຽວທຸກຄົນ. ຈັກໜ້ອຍຂ້ອຍຊິລົງຍ່າງໃຫ້ເບິ່ງວ່າມັນເລິກສ່ຳໃດ. ມື້ນີ້ນະເລິກ ບໍ່ໄດ້ເລິກຫຼາຍດອກທຸກຄົນ ເພາະມັນບົກແຫຼະ. ນີ້ ໂອ້ ໂຕເພິ່ນດຳນາຟັງ ອັນນະ ເພິ່ນຟັງເພງໄປນຳທຸກຄົນ ເປັນຕາມ່ວນເດີ. ເພິ່ນມີນ້ຳດຳນາແລ້ວ. ບັນຍາກາດເນາະ ນາຕີນບ້ານນີ້ຊິງາມເດ້ທຸກຄົນ ເຂົ້າງາມ ຂຽວງາມອີ່ຫຼີ. ທີ່ທຸກຄົນເຫັນນີ້ແມ່ນເຂດໝູ່ບ້ານ ບ້ານດົງໜອງຂຸ້ນເດີ ເມືອງຈຳພອນ ແຂວງສະຫວັນນະເຂດເນາະ. ບາງອັນ ພີ່ FC ເພິ່ນຖາມວ່າ ນ້ອງປຶ້ມຢູ່ບ້ານດົງນ້ຳຂຸ້ນຕິ? ອັນນີ້ແມ່ນນ້ອງປຶ້ມຊິຂໍຕອບເລີຍເນາະ. ນ້ອງປຶ້ມບໍ່ໄດ້ຢູ່ບ້ານດົງນ້ຳຂຸ້ນເດີ. ບ້ານນີ້ຈະມີຊື່ວ່າບ້ານດົງໜອງຂຸ້ນເນາະທຸກຄົນ ດົງໜອງຂຸ້ນວິລເລຈເນາະ ໃນເມືອງຈຳພອນ ແຂວງສະຫວັນນະເຂດເດີທຸກຄົນ. ຢ່າເຂົ້າໃຈຜິດໄດ໋ ນ້ອງປຶ້ມກໍຢູ່ບ້ານຕໍ່ແດນກັນແຫຼະທຸກຄົນ ເຂົ້າໄປທາງແກ້ງກອກເນາະ ເມືອງຈຳພອນ ແຂວງສະຫວັນນະເຂດ. ດຽວນ້ອງປຶ້ມຊິໄດ້ລົງໄປເບິ່ງນ້ຳກັນເດີ. ດຽວເພິ່ນກໍອອກມາທາງຂົວ ຫາຍ່າງໄປນີ້ໄດ້ເນາະ ເພິ່ນເຮັດຂົວ. ຫັ້ນເດ້ເນາະ ລົດເພິ່ນກໍຍັງມາໄດ້. ອ້າວ ອໍ ເພິ່ນໄປເວັ້ນຂົວເນາະ ເພິ່ນເຮັດຂົວໄມ້ຂ້າມທຸກຄົນ ເພາະວ່າມີເຮືອນຢູ່ທາງໃນນີ້ເນາະ ມີຄົນອາໄສຢູ່ໃນເຮືອນຫຼັງວິລານີ້ ສີທະເລ ແລະກະຢູ່ຫຼັງອັນເປັນຖຽງນານະເນາະ ກະມີຄົນຢູ່ເດ້ ທາງຫຼັງນ້ອງປຶ້ມນີ້ເນາະ ເພິ່ນມາອາໄສຢູ່ນີ້ທຸກຄົນ. ເຈົ້າຂອງນາເພິ່ນ ມື້ນີ້ຖືນ້ຳສົ້ມມາກິນ ແຊ່ນ້ຳສົ້ມໄວ້ໃນຕູ້ເຢັນທຸກຄົນ ນ້ຳສົ້ມເຄລີ. ສ່ວນຫຼາຍນ້ຳສົ້ມໃນແຕ່ກ່ອນນະ ກິນຕອນບໍ່ສະບາຍເນາະ ເປັນໄຂ້ເທື່ອໃດຕ້ອງໄດ້ກິນນ້ຳສົ້ມໂຕນີ້ນະທຸກຄົນ. ກິນແຕ່ນ້ອຍໆພຸ້ນນະນີ້ນະ ຈົນເຖົ້າໃຫຍ່ຍັງໄດ້ກິນເຊີຍທຸກຄົນ. ກະດົນໆເນາະ ກິນເທື່ອໜຶ່ງ. ເບິ່ງ ຊິລົງໄປຢ່າງເບິ່ງນ້ຳທຸກຄົນ. ມື້ນີ້ນະ ຂ້ອຍບໍ່ໄດ້ຢ້ານປີງແລ້ວເດີ ຂ້ອຍບໍ່ຢ້ານປີງ. ມື້ນີ້ຂ້ອຍໃສ່ຕຽມສົ້ງມາຮຽບຮ້ອຍ ນີ້ ຕຽມສົ້ງມາຮຽບຮ້ອຍ. ເອົ້າ ບໍ່ເຫັນຊ້ຳ ນີ້ ສົ້ງໂຕນີ້ມັນເປັນສົ້ງອັນອົບຜິວ ມັນເປັນເລັກກິ້ງກັນຮັດໆຫັ້ນນະທຸກຄົນ ປີງເຂົ້າບໍ່ໄດ້ແນ່ນອນ. ປາ ນ້ອງປຶ້ມຊິພາລົງໄປຍ່າງເບິ່ງເດີ. ຢາກມືດໜ້ອຍໜຶ່ງເນາະທຸກຄົນ ເພາະວ່າຕອກແສງທາງຫຼັງ ຂໍໂທດຂໍອະໄພເດີ. ຫຼາຍສ່ຳໃດ ເຫັນຢູ່ບໍ່? ເຫັນນ້ອງປຶ້ມບໍ່? ເບິ່ງ ໄປຍ່າງເບິ່ງ. ຄັນໂທລະສັບປຸ້ມລົງຫັ້ນກໍຄືຈົບເຫດ. ມາເບິ່ງວ່າມັນຊິພຽງໃດຂອງນ້ອງປຶ້ມເນາະ. ນີ້ ນ້ອງປຶ້ມບໍ່ໄດ້ຢ້ານປີງແລ້ວ ບອກວ່າກີ້ນີ້ເນາະ. ຕຽມເຊບມາຮຽບຮ້ອຍທຸກຄົນ. ໃຜວ່າວ່າຂ້ອຍຢ້ານປີງ ຂ້ອຍບໍ່ໄດ້ຢ້ານ. ດຽວຂ້ອຍຊິລອງຍ່າງໃຫ້ເບິ່ງເລີຍນີ້ ເພາະວ່ານ້ຳມັນບົກແລ້ວທຸກຄົນ ມັນກະບໍ່ເລິກປານໃດ. ໄດ້ຍິນບໍ່? ຄືຊິບໍ່ໄດ້ຍິນດອກ ມັນໄກເດ້. ໂອ້ຍ ພຽງເຂົ່າ ລົດໄປໄດ້ບໍ່ຈັກ ຫຼືວ່າຂ້ອຍເຕ້ຍ? ເພິ່ນວ່າເຮັດວ່າ ບໍ່ໄດ້ຍິນສຽງນ້ອງປຶ້ມແລ້ວເນາະທຸກຄົນ. ດຽວນ້ອງປຶ້ມຊິເວົ້າເອົາເດີ. ອັນບ່ອນນ້ອງປຶ້ມໄປນະກະວິດແລ້ວເນາະ ວິດເຂດທີ່ວ່າເປັນຮ່ອງຫ້ວຍທຸກຄົນ. ຮ່ອງຫ້ວຍຢູ່ນີ້ນະ ດຽວນີ້ນະບໍ່ເລິກແລ້ວເນາະ ບໍ່ເລິກແລ້ວ ເພາະວ່າດິນຊາຍທຸກຄົນ ດິນຊາຍໄຫຼມາກ້ອນກັນຫັ້ນນະ ກໍເລີຍເຮັດໃຫ້ດິນຄູນຂຶ້ນ. ນ້ອງປຶ້ມກໍຍ່າງໄປສຸດເລີຍທຸກຄົນ. ຖ້າວ່ານ້ຳຂຶ້ນແຮງໆເນາະ ນ້ຳຂຶ້ນຫຼາຍນະ ຖ້ວມເບິດເລີຍທົ່ງນາ ໄຮ່ນາທີ່ຢູ່ຝັ່ງນັ້ນທຸກຄົນ. ແຕ່ວ່າຊ່ວງມາສຸດກ່ອນນີ້ກໍຍັງບໍ່ທັນໄດ້ຖ້ວມເດີ. ເດ ນ້ອງປຶ້ມກໍຍ່າງໄປຮອດຝັ່ງນັ້ນແລ້ວ ແຕ່ວ່າລົດນ້ອງປຶ້ມຍັງຂ້າມບໍ່ໄດ້ ສ່ຳນີ້ເນາະ ທໍ່ເພິ່ນຕ່ຳ ແລ້ວກໍຖ້າວ່າຂ້າມໄປກໍຢ້ານຫົວທຽນເພິ່ນດັບຫັ້ນນະທຸກຄົນ. ເອົາ ຫຼັງຈາກນັ້ນກໍຊິຍ່າງກັບມາແລ້ວບາດນີ້ ເພາະວ່າເຮົາໄປທົດລອງເບິ່ງວ່າລົດຊິໄປໄດ້ບໍ່. ຈັກໜ່ອຍແລ້ວຂ້ອຍຊິພາຊຸມເຈົ້າໄປລົງເບື້ອງນະເດີ ຊິພາທຸກຄົນໄປລົງເບິ່ງບ່ອນຈຸກລຸກຈິກລິກນະ ມັນເລິກສ່ຳໃດ. ບາງຄົນ FC ເຂົ້າມາໃໝ່ເພິ່ນກໍຍັງບໍ່ທັນໄດ້ຮູ້ເນາະວ່າ ເອົ້າ ເປັນຫຍັງເຈົ້າຄືມາເບິ່ງນ້ຳຫ້ວຍ? ກໍຄືວ່ານ້ອງປຶ້ມມາເບິ່ງນ້ຳຫ້ວຍນີ້ແມ່ນ ນ້ຳຫ້ວຍເສັ້ນນີ້ເນາະ ສາຍນີ້ແມ່ນທາງຜ່ານໄປນາຂອງນ້ອງປຶ້ມເດີທຸກຄົນ. ຄືເຮົາມາຊຸດກ່ອນນ້ຳຫ້ວຍຫຼາຍ ແມ່ນລົດບໍ່ສາມາດຜ່ານໄດ້ເດີ. ຫຼັງຈາກທີ່ວ່າຝົນຫ້ວຍໆຊາໆລົງເນາະ ນ້ອງປຶ້ມກໍເລີຍວ່າມາເບິ່ງນ້ຳຫ້ວຍອີກກ່ອນ ວ່າລົດຈັກນີ້ສາມາດຜ່ານໄປໄດ້ແລ້ວບໍ່ເນາະທຸກຄົນ ເພື່ອວ່າເຮົາຈະຜ່ານຂ້າມໄປນານ້ອງປຶ້ມ ໄປໃສ່ປຸ໋ຍນາເດີ. ມື້ນັ້ນທີ່ວ່າຄລິບແບກປຸ໋ຍແມ່ນໄດ້ໃສ່ນາແຕ່ຖົງດຽວທຸກຄົນ ຍັງເຫຼືອອີກຖົງໜຶ່ງເນາະ ຍັງບໍ່ແລ້ວ. ນ້ຳທີ່ວ່າຂຸ້ນນີ້ແມ່ນເພິ່ນໄຫຼລົງມາຈາກຫົນທາງຢູ່ທີ່ວ່າເຮົາຜ່ານມາກີ້ນີ້ເນາະ ແລ້ວກໍໄຫຼອອກມາຈາກໜອງທຸກຄົນ ເພາະວ່າຫົນທາງອັນເຮົາມາເປັນຫົນທາງແດງດິນໜຽວ ມັນກໍເລີຍນ້ຳຜ່ານເນາະ ກໍເລີຍເຮັດນ້ຳເປັນນ້ຳຂຸ້ນສີແດງ. ປ້າ ທາງເຮົາຂ້າມໄປນີ້ບໍ່ໄດ້ເລິກແລ້ວທຸກຄົນ ມີແຕ່ໃນບ່ອນທາງນັ້ນເນາະ ພຽງນີ້ ພຽງຂານີ້. ທາງນີ້ຫາມື້ອື່ນນະລົດກໍໄປໄດ້ແລ້ວ ຝົນບໍ່ຕົກ. ຂ້ອຍກໍຊິໄດ້ມາໃສ່ປຸ໋ຍອີກແລ້ວທຸກຄົນ. ເບິ່ງ ຊິພາໄປເບິ່ງໃກ້ໆທາງນັ້ນເນາະ. ນີ້ ນ້ອງປຶ້ມຂ້າມມາແລ້ວ ລົດຢູ່ຟາກນັ້ນ. ອັນນີ້ແມ່ນກໍໜໍ່ໄມ້ສັງໄຟເດີທຸກຄົນ. ນີ້ ແຕ່ວ່າມັນພຸ່ມຮົກໃຫຍ່ໂພດເນາະ ຄົນກໍມາຫາຢູ່ ຈົນອ້ອມໄປຮອດນານ້ອງປຶ້ມແລ້ວທຸກຄົນ. ເດ້ ສາຍຫ້ວຍນ້ຳໄຫຼ ອັນ FC ກໍຊິຖາມເນາະ ກໍຊິຖາມວ່າສາຍຫ້ວຍນີ້ນະໄຫຼໄປຮອດໃສ? ກໍຄືເພິ່ນຈະໄຫຼອ້ອມເປັນວົງໄປຈັ່ງຊີ້ເນາະທຸກຄົນເນາະ ເພິ່ນຈະໄຫຼອ້ອມໄປ ແຕ່ພີ້ຜ່ານນານ້ອງປຶ້ມ ນານ້ອງປຶ້ມແມ່ນຕິດແຄມຫ້ວຍເລີຍເດີ ຢູ່ຝັ່ງເບື້ອງນັ້ນນະເນາະ ຈະອ້ອມໄປພຸ້ນ ຊິວ່າຈັ່ງໃດ ຈົນໄປຮອດອັນຂົວສອງຂົວຢູ່ບ້ານນາຄູ ທີ່ວ່າເຮົາຜ່ານໄປສະຫວັນນະເຂດເນາະທຸກຄົນ ໄປນະຄອນໄກສອນ ແລະກະຈະໄຫຼລົງສູ່ແມ່ນ້ຳເຊສຸດທ້າຍເນາະ. ຈາກນັ້ນແມ່ນ້ຳເຊກໍອອກສູ່ແມ່ນ້ຳຂອງ. ແປັບໜຶ່ງເດີທຸກຄົນ ມີຄົນມາ ດຽວນ້ອງປຶ້ມຍ່າງໄປນີ້ກ່ອນ ຍ່າງໄປບ່ອນມີຄົນ ມີອັນເດັກນ້ອຍເພິ່ນຫຼິ້ນນ້ຳຢູ່ຫັ້ນ. ປ້າດ ຜູ້ທາງນັ້ນຫຼິ້ນນ້ຳ ເປັນຕາມ່ວນ. ເດ້ ເພິ່ນເຮັດຄົວແລ້ວເພິ່ນກໍລົງຫຼິ້ນນ້ຳ. ນ້ອງປຶ້ມມາຜູ້ດຽວກໍຢ້ານທຸກຄົນ ມາຢູ່ທາງນີ້ ເພິ່ນກໍຍ່າງຂ້າມ. ໂອ້ ແສງແດດມີອອລາ. ມານີ້ແຮງເລິກທຸກຄົນນະ. ດຽວນ້ອງປຶ້ມຊິລອງຍ່າງໃຫ້ເບິ່ງແຖວນີ້ເນາະ. ຕອນເຮົາມາຕອນນ້ຳບົກກໍຄືບໍ່ໄດ້ເລິກປານໃດ. ຈັກໜ້ອຍເດີ ແປັບໜຶ່ງ. ຄັນຍ່າງຂ້າມໄປນາກໍຄາວດຽວກໍຮອດທຸກຄົນ ຖ້າຍ່າງໄປທາງນີ້ຫັ້ນເນາະ. ນີ້ ໃສ່ເບິ່ງ ແນມໄປກໍເຫັນຕົ້ນຂາມແຫຼະ ຜູ້ທຸກຄົນ ຕົ້ນຂາມ. ນີ້ ດຽວຂ້ອຍຊິລົງໄປຍ່າງໃຫ້ເບິ່ງວ່າມັນເລິກສ່ຳໃດ. ຂ້ອຍຊິຍ່າງແຕ່ຕົ້ນພຸ້ນໃດ ກໍຊິຍ່າງຫຼິ້ນນ້ຳຄືເດັກນ້ອຍ. ຄັນຄືຕອນຍັງນ້ອຍ ນ້ອງປຶ້ມລອຍເລີຍໄດ໋ນີ້ ເຊື່ອບໍ່? ອ້າຍ ອັນນີ້ແມ່ນທາງຜ່ານນະ ບໍ່ເລິກປານໃດເນາະ. ອັນນີ້ແມ່ນທາງທີ່ວ່ານ້ຳເພິ່ນຜ່ານຕະຫຼອດ. ແຕ່ກີ້ນະແຮງເລິກທຸກຄົນ ແຕ່ວ່າດຽວນີ້ແມ່ນດິນຊາຍເພິ່ນໄຫຼມາໂຮມກັນເນາະ ແລ້ວມັນກໍຈະຄູນກັນຂຶ້ນຫັ້ນນະ ກໍເລີຍບໍ່ເລິກປານໃດ. ຂໍແຕ່ຢ່າພໍ້ງູລອຍມາເດີ. ຄັນງູລອຍມານີ້ຂ້ອຍຖິ້ມທຸກຢ່າງເລີຍນີ້. ນີ້ເດ້ທຸກຄົນ ນີ້ ເຫັນບໍ່ ໃນນີ້ນີ້ມັນຈະເປັນໂນນຂຶ້ນມານະ. ນ້ອງປຶ້ມຈຶ່ງບໍ່ຢາກລົງມາແຕ່ພຸ້ນນະ ຢ້ານມັນເປັນໂນນແບບຊີ້ ແລ້ວມັນຈຸກລຸກລົງໄປເລີຍຫັ້ນນະ. ອັນນີ້ຫາຕື້ນ ນີ້ມັນກໍຊິແບບນີ້. ໂອ້ຍ ຕົກໃຈ ຕົກໃຈເງົານ້ຳສົ້ມນີ້ນະ. ມາເດີ ມາຫຼິ້ນນ້ຳຫ້ວຍບ້ານຂ້ອຍ. ນ້ອງປຶ້ມຍັງຊິມີທາງໄປຢູ່ ກໍເລີຍບໍ່ໄດ້ລົງຄັກເດີທຸກຄົນ. ສົ້ງຍັງວ່າປຽກບໍ່ແຮງ. ນີ້ ນ້ອງປຶ້ມຈະຢູ່ເລິກສ່ຳນີ້ເນາະທຸກຄົນ ເຢັກເອົາ. ນີ້ນະ ຂ້ອຍໂຕເຕ້ຍ ຂຶ້ນມານີ້ກໍບໍ່ເລິກແລ້ວ. ວ້າ ຮອດພີ້ທຸກຄົນ. ນ້ຳນີ້ກໍບໍ່ໃສເດີທຸກຄົນ ເພາະວ່າມັນເປັນດິນຊາຍທາງລຸ່ມ. ດຽວທຸກຄົນຊິວ່ານ້ຳຄືຂຸ້ນແທ້. ນ້ຳເປັນດິນຊາຍເນາະ ຢູ່ທາງລຸ່ມ ເພິ່ນກໍເລີຍບໍ່ໃສ. ປາດ ໂອ້ຍ ຕາຍ ໂອ້ຍ ຂຸມ ຂຸມເຂົາຂຸດກະປູ. ຄັນໂຕບ່ອນໃດຂຸ້ນໆ ແລ້ວແມ່ນໂລດ ບ່ອນນັ້ນມີຂຸມທຸກຄົນ. ໄປໄດ້ ໄປໄດ້. ແດດອອກໄດ້ມີແຮງເດ້. ມື້ອື່ນນະຊິໄດ້ຂ້າມມາໄດ້ແລ້ວ. ມື້ອື່ນຊິຂ້າມມາເບິ່ງນ້ຳຢູ່ນາກ່ອນ. ຖ້າຝົນບໍ່ຕົກ ມື້ຮືເຮົາຈະໄດ້ໃສ່ປຸ໋ຍທຸກຄົນ. ມາເດີ ມາສວນອີກແລ້ວ ຊວນມາໃສ່ປຸ໋ຍຄືນກ່ອນ. ເຫັນເດັກນ້ອຍເພິ່ນຫຼິ້ນນ້ຳຄັກອີ່ຫຼີ. ທຸກຄົນແນມເຫັນອັນນັ້ນບໍ່? ອັນນັ້ນນະແມ່ນໜອງສະ. ຊ່ວງນ້ຳຂຶ້ນແຮງອະ ຄັນໜອງສະນະຈະບໍ່ເຫັນເລີຍເນາະ. ຄັນໜອງສະກໍຈະຖືກນ້ຳລາດໄປເລີຍທຸກຄົນ ຈົນຮອດກໍໄຜ່ບ້ານ ໂຕມີຮົ້ວເພິ່ນຢູ່ທາງໃນນີ້ເນາະ. ແຕ່ວ່າດຽວນີ້ນ້ຳຍັງຂຶ້ນສ່ຳໜຶ່ງຊື່ໆ. ອັນນີ້ຝົນບໍ່ຕົກ ນ້ຳກໍເລີຍບົກລົງແລ້ວ. ນ້ອງປຶ້ມກໍຊິໄດ້ໄປນາແລ້ວ ດີໃຈເດ້ ຊິໄດ້ຂ້າມໄປນາ ຊິໄດ້ຫວ່ານປຸ໋ຍໃຫ້ມັນແລ້ວ. ບໍ່ແມ່ນຫຍັງດອກ ມັນຍັງເຫຼືອທົ່ງໜຶ່ງ ຍັງບໍ່ໄດ້ຫວ່ານ. ຮູ້ສຶກວ່າຊິມີຍຸງເດີທຸກຄົນເດີ ຢູ່ນີ້ເດີ. ທາງຫຼັງນ້ອງປຶ້ມນີ້ກໍຈະເປັນກົກກະແດ້ງເນາະທຸກຄົນ ກັບເປັນກໍໄຜ່ເນາະ ກໍໄຜ່ ໜ້າຈະເປັນກໍໄຜ່ບ້ານຄືກັນບໍ່? ແຕ່ກີ້ອັນນ້ອງປຶ້ມຂ້າມແຕ່ກີ້ໃນນີ້ກໍເລິກຄືກັນ ບ່ອນລົດຜ່ານນີ້ເນາະ ແລະນ້ຳອັນດິນຊາຍດຽວນີ້ຫາ ຍາມນ້ຳບົກແລ້ວມັນຊິເປັນດິນຊາຍເນາະ. ນ້ອງປຶ້ມເຄີຍຖ່າຍຕອນມານານ້ອງໝູທຸກຄົນ ດິນຊາຍມາໂຮມກັນ ແລ້ວກໍເລີຍເຮັດໃຫ້ດິນຄູນຂຶ້ນ ແລ້ວນ້ຳກໍບໍ່ເລິກບາດນີ້ເນາະ ນ້ຳຕື້ນແລ້ວ ລົດກໍຜ່ານໄປໄດ້ ນ້ຳສ່ຳໃດສ່ຳໜຶ່ງ. ຄ່ຳແລ້ວທຸກຄົນ ປຽກ ສຳຫຼວດເບິ່ງກ່ອນເດີຊະ ຢ້ານອັນປີງແອບຈັບຂາສົ້ງ. ຄັນມີປີງນີ້ແສບແຮງອອກໄຫ້ຊະບາດນີ້. ໄປທຸກຄົນ. ທຸກຄົນ ວິວຫຼັງນ້ອງປຶ້ມນີ້ ທ້ອງຟ້າງາມໆເນາະ ມັນແບບສະຫວ່າງເດ້ ແດດອອກ ແສງແດດອອກຍາມຄ່ຳ. ຕອນນີ້ແມ່ນ 5 ໂມງ 5 ໂມງແລ້ວທຸກຄົນເນາະ 5 ໂມງແລ້ວເດີ. ນ້ອງປຶ້ມກໍຊິໄດ້ຂໍຕົວກັບບ້ານເດີບາດນີ້ ຢ້ານແມ່ເພັດເພິ່ນຄອງເນາະທຸກຄົນ. ອີກຢ່າງໜຶ່ງນ້ອງປຶ້ມຈະມີທາງໄປຊື້ຂອງຢູ່ ຄັນໄດ້ອອກມາແຕ່ເຮືອນແລ້ວກໍໄດ້ແວະໄປຊື້ຂອງເລີຍທຸກຄົນເອີຍ. ມື້ນີ້ກໍນ້ອງປຶ້ມໄດ້ພາທຸກຄົນເນາະ ມາເບິ່ງນ້ຳຫ້ວຍທາງຜ່ານນານ້ອງປຶ້ມ ວ່າຜ່ານໄປໄດ້ແລ້ວຫຼືບໍ່. ກໍຄືອັນລົດຈັກນ້ອງປຶ້ມຫາຍັງຜ່ານໄປບໍ່ໄດ້ເດີ ນ້ຳຍັງຖ້ວມທໍ່ສ່ຳນີ້ຫັ້ນເນາະທຸກຄົນ. ແລະຄັນວ່າຂ້າມໄປເພິ່ນກໍຊິດັບ ຖ້າວ່າຍ່າງຂ້າມຫາຍ່າງໄດ້ທຸກຄົນ ແຕ່ວ່າລົດເຮົາຕ້ອງໄດ້ຈອດຢູ່ຟາກເບື້ອງນີ້ເນາະ ຈອດຢູ່ຟາກເບື້ອງນີ້ ເຮົາກໍຢ້ານລົດຫາຍ ລົດເສຍທຸກຄົນ ຄູ່ມື້ນີ້ເນາະ. ເອົ້າ ດຽວມາຮອດນີ້ນ້ອງປຶ້ມກໍຊິໄດ້ຂໍຢຸດຄລິບເລີຍທຸກຄົນເນາະ ແລ້ວກໍຊິໄດ້ກັບບ້ານເນາະ ເດີນທາງກັບບ້ານ. ມື້ນີ້ແມ່ນຄລິບນີ້ ມື້ໜ້າແມ່ນວ່າກັນໃໝ່ເນາະທຸກຄົນ. ນ້ອງປຶ້ມຕ້ອງຂອບຄຸນຫຼາຍໆເດີ ພໍ່ແມ່ປ້າລຸງ ພີ່ໆ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈນ້ອງປຶ້ມເນາະ. ຝາກກົດໄລ ກົດແຊ ກົດ Subscribe ໃຫ້ນ້ອງປຶ້ມເດີທຸກຄົນເນາະ. ດຽວເຮົາເຈີກັນຄລິບໜ້າ ສ່ວນຄລິບນີ້ ສະບາຍດີ.